ຂາດໄດ້ ບໍ່ໄດ້ຖືອັນນັ້ນເນາະ. ວິດີໂອບໍ່? ວິດີໂອ. ຈະເລີນພອນເດີແມ່ອອກເດີ. ທຳປ່າເສື່ອມ ແຕ່ກີ້ມີປ່າຫຼາຍໆຢູ່ນີ້. ຜູ້ໃດຍັງບໍ່ທັນມາກະມາໄດ້ເນາະ ຢູ່ທີ່ບ້ານນາຄັງຊ້າງ ທ່າແຂກຄຳມ່ວນ. ຢູ່ນີ້ເປັນບ່ອນທີ່ວ່າເຮົາ ເອີ້ນພະລາຊະວັງ ເປັນ ຖ້ຳພະລືສີ ພະລາຊະວັງ ຖ້ຳພະລືສີອັນໜຶ່ງ. ຈະມີເສົາຄຳເສົາເງິນ ເສົາຢູ່ໃນວັງກາງຖ້ຳເລີຍ ແລະກໍມີເອີ້ນວ່າເປັນວັງພະຍານາກ ຢູ່ໃນວັງພະຍານາກເນາະ. ຜູ້ໃດທີ່ບໍ່ທັນໄດ້ມາເບິ່ງກໍຈະເລີນພອນມາເບິ່ງໄດ້. ໂອ້ ຄວາມງາມເລີຍນີ້ ຫາເບິ່ງຍາກເດ້ບ່ອນນີ້. ສຳລັບຍາດໂຍມເນາະ ຜູ້ໃດບໍ່ທັນມາກໍຈະເລີນມາເບິ່ງໄດ້ນີ້ ແຖວນີ້. ແຕ່ມັນມີຊື່ຢູ່ ເພິ່ນກຳລັງຊິແຕ່ງ ແຖວນີ້ກໍງາມ ແຕ່ວ່າໃນຕອນນີ້ກໍໄຟເຮົາຍັງບໍ່ພໍເນາະ ແຕ່ວ່າເຂດນີ້ກໍຍັງງາມນີ້. ແຖວນີ້ກໍງາມ ຄວາມງາມຂອງທຳມະຊາດນີ້ສຸດຍອດເລີຍ. ຍາດໂຍມຊາວທ່ອງທ່ຽວຫຼາຍໆ ຢູ່ພາຍໃນປະເທດ ແລະ ນອກປະເທດ ກໍຍັງບໍ່ທັນມາກໍມາເບິ່ງໄດ້ເນາະ. ອັນນີ້ມັນຄວາມງາມຂອງທຳມະຊາດໂດຍຕົງເລີຍ. ທຳມະຊາດແຕ່ງຂຶ້ນເອງ. ເປັນບ່ອນທີ່ວ່າບໍ່ມີຜູ້ໃດຂຶ້ນມາ ທຳມະຊາດຂຶ້ນມາເອງ. ໂອ້ ນີ້ຄືແບບຫຍັງເພິ່ນວ່າພະລາຊະວັງແບບມີເພດານຫັ້ນນະ. ຄັກເລີຍ ມາແບບອັດຕະໂນມັດເລີຍນະ ເປັນງາມເປັນ ນີ້ແຮງແຕັກບໍ່? ອັນນີ້ຄືເອີ້ນຢ່າງໜຶ່ງເປັນບ່ອນສະຫງວນຂອງ ເປັນທີ່ລະລຶກ ເອີ້ນວ່າທີ່ລະລຶກ ເປັນບ່ອນສະຫງວນ. ອັນນີ້ກໍງາມ ທີ່ວ່າຫາເບິ່ງຍາກ ແຕ່ລະຖ້ຳແຕ່ຕ່າງໆ ຖືວ່າຍອດຍ້ອຍນະ ໂດຍທີ່ວ່າລົງມາເອງເລີຍນະ ທຳມະຊາດເປັນຜູ້ແຕ່ງຂຶ້ນມາ ມີເປັນເສົາຄຳ ເປັນບ່ອນເຮົາທ່ອງທ່ຽວເນາະ ເປັນບ່ອນເບິ່ງ. ຍາດໂຍມຜູ້ໃດບໍ່ທັນມາເບິ່ງກໍມາເບິ່ງໄດ້ເນາະ ທີ່ສວຍ ທີ່ງາມ ມາເບິ່ງແລ້ວກໍເປັນບ່ອນອັນນະ ຊື່ນຊົມ ສະຫວ່າງຈິດສະຫວ່າງໃຈເດ້. ເບິ່ງຄວາມເຢັນ ຖືວ່າເປັນບ່ອນໜຶ່ງທີ່ວ່າເຮົາບໍ່ເຄີຍເຫັນ ມາເບິ່ງ ຄືວ່າຂຶ້ນມາແລ້ວກໍ ນີ້ຄືມີຄົນຮັກສາເບິ່ງໄໝຮະ ເບິ່ງຂຶ້ນມານີ້ນະ ຄືມີຄົນຢູ່ມາກ່ອນເນາະ ເວົ້າງ່າຍໆ ແຕ່ວ່າເຮົາບໍ່ເຫັນຊື່ໆເນາະ. ຄັກເດ້ຮະ. ເອົາ ຖືວ່າຜູ້ໃດຍັງບໍ່ທັນມາກໍມາເບິ່ງ ຍາດໂຍມຜູ້ໃດທີ່ຢູ່ພາຍໃນປະເທດ ແລະ ນອກປະເທດເນາະ ນັກທ່ອງທ່ຽວກໍມາເບິ່ງໄດ້ ຢູ່ທີ່ບ້ານນາຄັງຊ້າງ ທ່າແຂກ ຄຳມ່ວນ. ມາເບິ່ງໄດ້ເນາະ ຖ້ຳປ່າເສື່ອມ ຖືວ່າເພິ່ນກຳລັງຕົກແຕ່ງ ກຳລັງບູລະນະ.